ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນໄປຂຸດກະປູເນາະ ຢູ່ຫຼັງບ້ານຂອງທີ່ຮັກເອງ ຢູ່ຫຼັງບ້ານແຟນ. ສະພາບເພິ່ນກະ ມື້ຄືນນີ້ໄປກິນເບຍມາເນາະ ໄປກິນເບຍມາ ແລ້ວກະໃສ່ຊຸດນີ້ໄປກົ່ນກະປູເລີຍມື້ນີ້ ວ່າຢາກກິນທອດກະປູກັບຕຳບັກຫຸ່ງວ່າຊັ້ນ. ເຮົາກະຈັດໄປ ມີໝາເດ້ງນຳເນາະ ລູກໆໝາທີ່ວ່າລ້ຽງໄວ້ເຮືອນ ກະໄປນຳກັນ ແລ້ວກະເລີ່ມອອກເດີນທາງໄປທາງຫຼັງເນາະ. ອັນນັ້ນແມ່ນນ້ອງ ນ້ອງຜູ້ສາວ ນ້ອງແຟນນີ້ ທຳອິດກະມາຖ່າຍເບິ່ງແຟນກົ່ນຄັ້ງແລກເລີຍເນາະ. ຕາຍກ່ອນ ເດ້ໆ ເຮີ ເຫັນແລ້ວ ເດ້ໆໆ ເລີ່ມເຫັນໂຕມັນແລ້ວ ເຫັນໂຕມັນແລ້ວ. ແມ່ນໆໆ ເລີ່ມເຂົາຊິຈົກ ກະພໍໄດ້ຢູ່ ພໍໄດ້ກິນ. ຊິໄປຊື້ກະໄດ້ເນາະທຸກຄົນ ແຕ່ວ່າບໍ່ຢາກໄປຊື້ ຢາກໄປກົ່ນເອງລອງເບິ່ງ ມັນໄດ້ຟີລດີນະ. ນີ້ໆໆ ກະປູກະບໍ່ໄດ້ໂຕໃຫຍ່ຫຼາຍເນາະ ແຕ່ກະພໍໄດ້ທອດກິນແຊບ. ບັນຍາກາດກະດີໆ ຕອນແລງໆ ຕາເວັນຕົກດິນ. ນີ້ຄືຢູ່ຫຼັງບ້ານ ນີ້ເພິ່ນກະໄດ້ໂຕໜຶ່ງມາໂຊອີກ. ເຮ ບໍ່ທຳມະດານີ້ຜົນງານນະ ກົ່ນໄປກົ່ນໄປບາດດຽວກະຫຼາຍຂຶ້ນ ຫຼາຍຂຶ້ນ. ໃສ ຈັບຖືກແລ້ວ ແອບໂຊເດ້ ເຫັນແຕ່ຂີ້ຕົມ. ໂອ້ ເອົ້າ ໃຜມາເຫັນນະ. ໂຕນີ້ກະຍິນນ້ຳອອກ ເອົານ້ຳມັນອອກ ນ້ຳຂີ້ຕົມມັນອອກ. ເດ້ງ ໂອ້ ໂຕໃຫຍ່ ໂຕໃຫຍ່. ນ້ອງເພິ່ນກະທຸ່ມເທຂະໜາດເລີຍກັບການກົ່ນກະປູນີ້ ສຸດຍອດເລີຍ. ເລື່ອງມັກກົ່ນກະປູນີ້ ໂອ້ ຄັນວ່າຊວນໄປຫາຫັ້ນຫານີ້ ຊິດບອກຊິດເບັດນີ້ ປະໂທ້ ຫູຕັ້ງຢູ່ພຸ້ນແຫຼະ. ນ້ອງເພິ່ນກະໄດ້ມັກຂະໜາດທຳມາຫາກິນ ແຕ່ວ່າຢູ່ໃນເມືອງເນາະ ບໍ່ຄ່ອຍມີບ່ອນຫາປານໃດ ແຕ່ວ່າຖ້າຢູ່ຕ່າງແຂວງ ຫຼືວ່າແຖວນອກກະມີຫຼາຍບ່ອນຫາ. ໂອ້ ສູ້ ມັນສູ້ ມັນສູ້ ຕ້ອງນອນ ຕ້ອງນອນ. ທ່າຈົກກະປູເພິ່ນ. ໄດ້ຜົນງານມືປາບກະປູ ເຫັນແລ້ວ ໂຕໃຫຍ່ເດ້ໂຕນີ້. ວ່າຊິຈັບມັນອອກມາເນາະ ນີ້ ເຫັນບໍ່ ກະປູນະ ໂຕນີ້ລະມັນໜີບມືນະ ມັນອອກມາແລ້ວ ເບິ່ງຊິຈັບເອົາມັນ ນີ້ ຫຼາຍບໍ່ຫຼາຍກະໄດ້ແບກເອົາເດີພີ່ນ້ອງເອີຍ. ເບິ່ງໆ ຢຸດກ່ອນ ນີ້ ໄປ go home. ເບິ່ງກ້ອງນີ້. ຜົນງານທອດເນາະ ຝາກກົດຕິດຕາມໃຫ້ແດ່ເດີທຸກຄົນ.